ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນ. ສຽງພາກກະຊິເປັນຫວັດນະພີ່ນ້ອງເອີຍ, ສຽງກະຊິຜາວໆແຫບໆ. ຕອນນີ້ເຮົາກະໄດ້ກັບບ້ານມາຢາມລູກພີ່ນ້ອງເອີຍ, ມາຫາລູກຊ່ວງເທດສະການເນາະ. ມາທາງດ່ານມຸກດາຫານ ຝັ່ງລາວກະຊິເປັນແຂວງສະຫວັນນະເຂດພີ່ນ້ອງ. ເບິ່ງວິວແມ່ນ້ຳໂຂງງາມໆ ພີ່ນ້ອງເອີຍ. ໂອ້ຍ ວິວງາມອີ່ຫຼີ, ສະພານມິດຕະພາບໄທລາວ. ເຮົານັ່ງຢູ່ທ້າຍລົດກະບະໄດ໋ນີ້ພີ່ນ້ອງ, ຖ່າຍວິວເອົາມາຝາກພີ່ນ້ອງໃຫ້ໄດ້ເບິ່ງໄດ້ຊົມນຳກັນ. ຕອນນີ້ກະຊິຮອດຝັ່ງລາວແລ້ວພີ່ນ້ອງ, ຊິເຂົ້າຝັ່ງລາວແລ້ວ. ຂົວມິດຕະພາບເຮັດຈິ້ມປິ້ມເລີຍແນມ. ຕອນນີ້ກະມາຮອດຝັ່ງລາວແລ້ວພີ່ນ້ອງ. ເຮົາປະທັບຕາແລ້ວກ່ອນໝູ່, ເຮົາກະເລີຍມາຖ້າໝູ່ຢູ່ທາງນີ້. ເຮົາກະໄດ້ມາເກັບພາບເກັບບັນຍາກາດ ຄົນທີ່ມາແຕ່ກຸງເທບ ມາຫາພໍ່ມາຫາແມ່ ມາຢ້ຽມຢາມພີ່ນ້ອງແຫຼະເນາະ, ໄປເຮັດງານຢູ່ເມືອງໄທ. ບັດນີ້ຄົນທີ່ເຂົາມາກັບລົດທົວ ທີ່ເຂົາປະທັບຕາແລ້ວ ເຂົາກໍຊິຂຶ້ນລົດທົວບັດນີ້ພີ່ນ້ອງ. ແຕ່ວ່າໝູ່ຂ້ອຍຫັ້ນບໍ່ໄດ້ມານຳລົດທົວ ເພາະວ່ານ້າເພິ່ນກໍຍັງໄປທຳເອກະສານເລື່ອງລົດ, ນ້າເພິ່ນເອົາລົດຂ້າມມາຝັ່ງພີ້ເລີຍ. ແລ້ວເຮົາກໍມາຕວດເຊັກເບິ່ງບັດເຮົາວ່າເຂົາປະທັບຕາໃຫ້ເຮົາຖືກບໍ່ ວ່າໄອ້ເປັນພາສປອດຂອງເຮົາບໍ່, ຢ້ານໄປຫຼົງລືມກັບຄົນອື່ນນະພີ່ນ້ອງ. ອັນນີ້ກໍທາງເຂົ້າມາທາງສະຫວັນ ເຂົ້າມາບ້ານເຮົາພີ້ແຫຼະ. ຕອນນີ້ນ້າເພິ່ນກໍເຮັດເອກະສານແລ້ວລຽບຮ້ອຍແລ້ວ, ເຮົາກໍຊິຕຽມໂຕຂຶ້ນລົດແລ້ວນີ້ພີ່ນ້ອງເອີຍ. ນີ້ເສັ້ນທາງຊິເຂົ້າມາບ້ານ, ມາຮອດບ້ານແລ້ວບັດນີ້, ບ້ານແມ່ໃຫຍ່ ມາກິນເຂົ້າປຽກ, ສັ່ງເຂົ້າປຽກ. ໂອ້ ພາກັນຫິວ, ມາຮອດກໍ ບ່າວພອນກໍຈວດໂລດ. ໂອ້ຍ ແຊບຫຼາຍ.